ລ່າສຸດປາຕິຫານບໍ່ມີຈິງເນາະ. ຕອນນີ້ໄດ້ພົບສົບຂອງພີ່ຮາດຸນ ໂຊໂລ ຢູທູບເບີດັງຂອງປະເທດໄທເນາະ. ກ່ອນອື່ນໝົດກະຕ້ອງຂໍສະແດງຄວາມເສຍໃຈໄປຍັງຄອບຄົວຂອງພີ່ເພິ່ນເນາະ. ຕອນນີ້ນ້ອງຕາຍກະຍັງບໍ່ທັນຫາຍຕົກໃຈຢູ່ພີ່ນ້ອງ. ເມື່ອຍ ບອກເລີຍວ່າເມື່ອຍ ເພາະວ່າອ້າຍລາວເປັນຄົນໜຶ່ງທີ່ນ້ອງຕາຍມັກເບິ່ງຄລິບ ແລະ ເປັນເນັດໄອດອລ ເພາະວ່າເພິ່ນໄດ້ເປັນອິນຟລູເອັນເຊີດັງເນາະ ທີ່ໄປຖ່າຍທຳ ໄປທ່ອງທ່ຽວນະ ໄປທ່ອງທ່ຽວທົ່ວໂລກເລີຍກໍວ່າໄດ້ ເປັນສາຍຕາໃຫ້ກັບຊາວໂລກ ຫຼືວ່າ FC ຂອງອ້າຍລາວເນາະ ໄດ້ເບິ່ງ. ກໍຄືນ້ອງຕາຍເຊື່ອເລີຍວ່າຫຼາຍໆຄົນເບິ່ງຄລິບຂອງພີ່ຮາດຸນ ແລ້ວກະຮູ້ສຶກກັບ ແລະ ໄປຢູ່ໃນຈຸດໆນັ້ນເນາະ ເພາະວ່າອ້າຍລາວຖ່າຍແບບລະອຽດ ຖ່າຍແບບມີຄຸນນະພາບແຮງເນາະ. ເຊິ່ງນ້ອງຕາຍເປັນຄົນໜຶ່ງທີ່ວ່າມີຄວາມຝັນຢາກເປັນຄືອ້າຍລາວ ກໍຄືຢາກເກັ່ງຄືອ້າຍລາວ ແລະ ຕອນນີ້ອ້າຍລາວກໍໄດ້ເສຍຊີວິດແລ້ວເນາະ. ກໍຂໍສະແດງຄວາມເສຍໃຈ ຂໍຄວາມໄວ້ອາໄລເນາະ. ແຕ່ເນາະພີ່ນ້ອງ ໄດ້ພົບສົບນີ້ກໍຄືພົບຢູ່ປະເທດຈໍເຈຍ ເຊິ່ງມີການລາຍງານຂ່າວອອກມາວ່າ ມີການ ຄຕ ເນາະ ຄຕ ຕົວເອງເນາະ ກໍຄືປິດຊີບຕົວເອງຫັ້ນແຫຼະພີ່ນ້ອງ. ເຊິ່ງນ້ອງຕາຍວ່າບໍ່ແມ່ນແນ່ນອນ ເພາະວ່ານ້ອງຕາຍຄິດວ່າອ້າຍລາວບໍ່ມີທາງເຮັດແບບນັ້ນແນ່ນອນ. ເພາະຫຍັງ? ເພາະວ່າລາວໄດ້ໄປທ່ຽວຫຼາຍປະເທດ ແລະ ການງານການເງິນນີ້ບອກເລີຍວ່າດີສຸດໆ ເພາະວ່າໄດ້ຈາກການເຮັດຄລິບ ແລະ ມີຄົນທີ່ຮັກກໍຄືມີຍາຍເນາະ ຍາຍຂອງພີ່ຮາດຸນຫັ້ນແຫຼະ. ນ້ອງຕາຍຄິດວ່າບໍ່ແມ່ນການປິດຊີບຕົວເອງແນ່ນອນເນາະ. ນ້ອງຕາຍຄິດວ່າມີການ ຄຕ ເນາະ. ຈັ່ງໃດກໍຖ້າຟັງຂ່າວໄປນຳກັນພີ່ນ້ອງ. ມີແຕ່ວ່າຕອນນີ້ນ້ອງຕາຍກໍຍັງບໍ່ທັນເຊົາຕົກໃຈຢູ່ ຍັງເສຍໃຈ ເສຍໃຈສຸດໆເລີຍ ເພາະວ່າເນັດໄອດອລ ເນັດໄອດອລຂອງນ້ອງຕາຍໄດ້ຈາກໄປແບບບໍ່ມີວັນຫວນກັບມາເນາະ. ນ້ອງຕາຍນອນບໍ່ຫຼັບແທ້ໆເດ້ມື້ນີ້ພີ່ນ້ອງເອີຍ. ນອນບໍ່ຫຼັບແທ້ໆ. ທີ່ອອກມາເວົ້ານີ້ບໍ່ແມ່ນວ່າເກາະກະແສບໍ່ ຫຼືວ່າອີ່ຫຍັງ ແຄ່ອອກມາສະແດງຄວາມໄວ້ອາໄລ ແລ້ວກະມາເວົ້າໃຫ້ພໍ່ແມ່ພີ່ນ້ອງໄດ້ຟັງເນາະ. ມີໃຜຕິດຕາມພີ່ເພິ່ນແດ່ບໍ່ພີ່ນ້ອງ? ເພາະວ່ານ້ອງຕາຍນີ້ເບິ່ງຄລິບລ່າສຸດ ຄລິບລ່າສຸດນ້ອງຕາຍເບິ່ງຕອນວັນທີ 18 ເນາະ ເບິ່ງລ່າສຸດຕອນວັນທີ 18 ແລ້ວກະວັນທີເທົ່າໃດເນາະ ທີ່ອ້າຍລາວຫາຍໂຕໄປ ກໍຄືວັນທີ 18 ໜ້າຈະເປັນ 18 ນີ້ແຫຼະເນາະ ເພາະວ່າມື້ນີ້ເປັນວັນທີ 19 ເອີຍ ບໍ່ແມ່ນ ຂໍໂທດເດີພີ່ນ້ອງ. ລ່າສຸດເບິ່ງວັນທີ 28 ເນາະ ເບິ່ງຄລິບອ້າຍລາວວັນທີ 28 ແຕ່ຕອນນີ້ກໍເປັນວັນທີ 29 ແລ້ວເນາະ ລ່າສຸດ. ບອກເລີຍວ່ານ້ອງຕາຍເບິ່ງຄລິບລາວເກືອບທຸກມື້ ເກືອບທຸກມື້ເລີຍ. ເປັນຄົນແລກທີ່ເຮັດໃຫ້ນ້ອງຕາຍເບິ່ງຄລິບຍາວໄດ້ຂະໜາດນີ້ ເພາະວ່າມັນເປັນຕາເບິ່ງຫັ້ນນະເນາະພີ່ນ້ອງ. ກະນີ້ແຫຼະ ຄວາມຕາຍແຂນຄໍທຸກບາດຍ່າງພີ່ນ້ອງເອີຍ. ມີແຕ່ວ່າຝາກທຸກຄົນຫັ້ນແຫຼະ ໃຊ້ຊີວິດຢ່າງມີສະຕິເນາະພີ່ນ້ອງ. ແຕ່ນີ້ນ້ອງຕາຍນອນບໍ່ຫຼັບເລີຍພີ່ນ້ອງ ຈັ່ງວ່າລຸກມາເຮັດຄລິບນີ້. ນີ້ກໍຄືຕາຕູບ ນີ້ກໍຄືໄຫ້ເລີຍພີ່ນ້ອງ ໄຫ້ນຳອ້າຍລາວ. ເພາະວ່າຫຍັງ? ເສຍໃຈ. ເພື່ອເຮົາຊິສ້າງຊ່ອງມາໄດ້ ເພື່ອຊິສ້າງຕົວຕົນຄົນຮູ້ຈັກ ແຕ່ເນາະ ຊີວິດມາຈົບລົງດ້ວຍເຫດການແບບນີ້ ກໍຄືເສຍໃຈ. ແຕ່ກະດີທີ່ອ້າຍລາວໄດ້ໄປທ່ຽວຫຼາຍໆໝ່ອງຫຼາຍໆບ່ອນເນາະ ໃຊ້ຊີວິດແບບຄຸ້ມຄ່ານະພີ່ນ້ອງ. ແຕ່ວ່າໜ້າເສຍໃຈກໍຄືອ້າຍລາວອາຍຸຍັງໜ້ອຍເນາະ ອາຍຸຍັງໜ້ອຍ ມັນບໍ່ໜ້າຈະເກີດຂຶ້ນເລີຍ ເຫດການແບບນີ້. ເຊິ່ງຫຼາຍໆຄົນກໍຄືເສຍໃຈ ບໍ່ວ່າຈະເປັນ FC ລາວ FC ໄທ ຫຼືວ່າຕ່າງປະເທດນີ້ ເສຍໃຈຫຼາຍຄົນເລີຍ ເພາະວ່າຜູ້ ຜູ້ຕິດຕາມໄດ້ ອ້າຍລາວເປັນລ້ານເນາະ ລ້ານກວ່າ ເປັນເທົ່າໃດລ້ານພຸ້ນແຫຼະ ຄົນເບິ່ງຍອດວິວກໍເປັນຫຼັກສາມ ຍອດວິວຫຼັກ 10 ລ້ານ 10 ລ້ານ ຫຼັກ 5 ຫຼັກ 10 ໂອ້ ເສຍດາຍເນາະພີ່ນ້ອງ ເສຍດາຍຄົນເນາະ. ນ້ອງຕ່າຍເບິ່ງຕະຫຼອດ ເບິ່ງຕັ້ງແຕ່ອ້າຍລາວມາ ພາຍາຍມາທ່ຽວລາວ ມາໃສ່ຊຸດລາວ ແລະຕອນນີ້ຄົນທີ່ເສຍໃຈສຸດໆ ໜ້າຈະແມ່ນຍາຍເນາະ ກໍຄືຈະເປັນຍາຍຈັນເນາະ. ນ້ອງຕ່າຍບໍ່ຮູ້ເລີຍ ບໍ່ຮູ້ວ່າຊິເວົ້າຈັ່ງໃດພີ່ນ້ອງ ຂະໜາດບໍ່ແມ່ນຄົນໃນຄອບຄົວ ນ້ອງຕ່າຍຍັງເສຍໃຈໄດ້ຂະໜາດນີ້ເນາະ ຖ້າວ່າໄປເປັນຄົນໃນຄອບຄົວຊິເສຍໃຈສ່ຳໃດພີ່ນ້ອງ ເພາະວ່າຕິດຕາມຕະຫຼອດນະ ເບິ່ງຄລິບອ້າຍລາວຕະຫຼອດ ນ້ອງຕ່າຍສົ່ງຫາຜູ້ນັ້ນ ສົ່ງຫາຜູ້ນີ້ວ່າຢາກເປັນ ຢາກເກັ່ງຄືອ້າຍລາວ ນ້ອງຕ່າຍໄດ້ສົ່ງຫາຫຼາຍຄົນເລີຍ ວ່າຢາກເກັ່ງຄືອ້າຍລາວເດ້ ຢາກມີຄວາມຝັນ ຢາກໄປທ່ຽວ ຢາກເວົ້າພາສາອັງກິດເກັ່ງໆເນາະ ແຕ່ນ້ອງຕ່າຍກະບໍ່ມີຄວາມສາມາດຫັ້ນນະພີ່ນ້ອງ. ກະຢາກໃຫ້ທຸກຄົນສະແດງຄວາມຄິດເຫັນມາເນາະວ່າ ແມ່ນແທ້ບໍ່ວ່າການປິດຊີບຕົວເອງນີ້ ສຳລັບນ້ອງຕ່າຍຄິດວ່າໜ້າຈະບໍ່ແມ່ນ ມັນໜ້າຈະເກີດຈາກການ ບາງທີອາດຈະ ເພາະວ່າປະເທດນີ້ເປັນປະເທດທີ່ຂ້ອນຂ້າງອັນຕະລາຍ ຕາມເຂົາເວົ້າເນາະພີ່ນ້ອງ ຢ້ານວ່າມັນ ຄິດວ່າ ເຂົາຄິດວ່າອ້າຍລາວເປັນສາຍສືບສາຍຫຍັງຫັ້ນນະ ແລ້ວເຂົາມີການ ໂອ້ຍ ນ້ອງຕ່າຍບໍ່ຮູ້ຊິເວົ້າເລີຍພີ່ນ້ອງ ເວົ້າບໍ່ອອກນະ ແລະທ້າຍທີ່ສຸດກະຂໍໃຫ້ພີ່ຮາລຸນໂຊໂລເນາະ ກໍຄືຊື່ຊ່ອງເພິ່ນ ຮາລຸນໂຊໂລ ຂໍໃຫ້ເດີນທາງຢ່າງປອດໄພ ກໍຄືໄປເປັນເທວະດານ້ອຍຢູ່ເທິງຟ້າພຸ້ນເນາະ ຫຼືວ່າເດີນທາງປອດໄພໄປເປັນເທວະດາຢູ່ເທິງຟ້າເນາະ. ແລະທ້າຍສຸດ ສຸດທ້າຍກໍບໍ່ມີຫຍັງຊິເວົ້າພີ່ນ້ອງ ຂໍສະແດງຄວາມໄວ້ອາໄລ ນ້ອງຕ່າຍກໍບໍ່ຮູ້ວ່າເຂົາຈະເຮັດຈັ່ງໃດຕໍ່ ກໍມີແຕ່ວ່າຖ້າຕິດຕາມໄປພ້ອມໆກັນນີ້ແຫຼະພີ່ນ້ອງ ມີແຕ່ວ່າເສຍດາຍ ເສຍດາຍຄົນ ເສຍດາຍຄວາມເກັ່ງ ເສຍດາຍທຸກຢ່າງເລີຍ ນ້ອງຕ່າຍຍັງຫົວໃຈສະຫຼາຍເດ້ພີ່ນ້ອງ. ໂອເຄພີ່ນ້ອງ ນ້ອງຕ່າຍກະບໍ່ມີຫຍັງຊິເວົ້າເນາະ ກະມີແຕ່ວ່າຝາກຕິດຕາມນ້ອງຕ່າຍແດ່ເດີ ຕອນຕໍ່ໄປເນາະ ອາດຈະລົງຄລິບຊ້າແດ່ພີ່ນ້ອງ ມື້ນີ້ວ່າຊິບໍ່ໄດ້ລົງຄລິບແລ້ວ ເພາະວ່າຫຍັງ ເພາະວ່າຕິດຕາມເລື່ອງນີ້ແຫຼະເນາະພີ່ນ້ອງ ນ້ອງຕ່າຍບໍ່ໄດ້ລົງຄລິບເບິດມື້ເລີຍ ຕິດຕາມເລື່ອງນີ້ ເພາະວ່າພີ່ລາວຫາຍໂຕໄປ ກໍຄືມື້ວານເນາະ ມີການບຸນທາງເຟສ ຫຼືວ່າຄົນຕາມຫາທາງເຟສຫຼາຍເລີຍ ກໍຄືນ້ອງຕ່າຍບໍ່ໄດ້ເຮັດຄລິບຕັ້ງແຕ່ມື້ນີ້ ເພາະວ່ານ້ອງຕ່າຍຕິດຕາມຂ່າວນີ້ ເຊິ່ງມາລ່າສຸດປະມານ 8 ໂມງ ຫຼື 9 ໂມງນີ້ແຫຼະເນາະພີ່ນ້ອງ ໜ້າຈະ 7 8 ໂມງນີ້ເນາະ ມີລາຍງານຂ່າວຈາກເຟສໜຶ່ງວ່າໄດ້ພົບແລ້ວເນາະພີ່ນ້ອງ ຄືພົບຮ່າງທີ່ໄຮ້ວິນຍານ ກໍຄືປາຕິຫານບໍ່ມີຈິງຫັ້ນແຫຼະ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ ພົບກັນໃໝ່ຄລິບໜ້າ ບາຍບາຍ.